ເນາະ ຕໍ່ວຽກງານນະໂຍບາຍຕ່າງໆ ກ່ຽວກັບສະຫວັດດີການສັງຄົມເນາະ ຢູ່ພາຍໃນລັດວິສາຫະກິດໂຮງພິມແຫ່ງລັດ. ກໍຄືຮູ້ນຳກັນເນາະ ລັດວິສາຫະກິດໂຮງພິມແຫ່ງລັດຂອງເຮົາແມ່ນເປັນລັດວິສາຫະກິດທີ່ລັດລົງທຶນ 100% ເນາະ. ປັດຈຸບັນນີ້ເນາະ ພວກເຮົາກໍມີທັງພະນັກງານຜະລິດທັງກົມ ແລ້ວກໍທັງກົງ ແລ້ວກໍທັງອ້ອມເນາະ ລວມປະມານ 62 ຄົນນີ້ແຫຼະ. ລະຫວ່າງຍິງກັບຊາຍກໍແມ່ນ 50-50 ແຫຼະເນາະ ຜູ້ຍິງກໍຖືວ່າຫຼາຍ. ໃນນີ້ກໍມີອົງການຈັດຕັ້ງກຳມະບານ, ຊາວໜຸ່ມແມ່ຍິງ ແລ້ວກໍແມ່ພັກເນາະ. ແຕ່ທີ່ສຳຄັນກໍຄືກຳມະບານແມ່ນອົງກອນໜຶ່ງທີ່ມີຄວາມໝາຍ ແລະ ຄວາມສຳຄັນເນາະ ຈະເປັນທ່າແຮງ ເປັນກຳລັງແຮງໃຫ້ໃນການຜະລິດຂອງພວກເຮົາ. ພວກເຮົາກໍໄດ້ບໍລິການສິ່ງພິມຫັ້ນແຫຼະທົ່ວໄປ. ແຕ່ນີ້ເມື່ອມາເວົ້າເຖິງການປະຕິບັດນະໂຍບາຍ ແລະກະສະຫວັດດີການຕ່າງໆເນາະ ຄະນະພັກຄະນະນຳພວກເຮົາກໍໄດ້ເອົາໃຈໃສ່ຫັ້ນແຫຼະເນາະ ຕໍ່ບັນຫານີ້. ພວກເຮົາເນັ້ນເຖິງເນາະ ການປະຕິບັດລະບຽບກົດໝາຍ ໂດຍສະເພາະກໍແມ່ນກົດໝາຍປະກັນສັງຄົມ, ກົດໝາຍແຮງງານ ເຖິງເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດວຽກງານ ແລະກະນະໂຍບາຍຕ່າງໆ ມີຕໍ່ພະນັກງານກຳມະກອນຂອງພວກເຮົາ. ສຳຄັນທີ່ສຸດກໍແມ່ນເນາະ ບັນຫາເລື່ອງການປະຕິບັດນະໂຍບາຍນີ້ແຫຼະ ພວກເຮົາໄດ້ຖືເປັນສິ່ງສຳຄັນ ເພາະວ່າມັນເປັນນະໂຍບາຍຂອງພັກຂອງລັດເຮົາ ແລະມັນກໍຢູ່ໃນກົດໝາຍທີ່ພວກເຮົາຈະຕ້ອງໄດ້ເອົາໃຈໃສ່ ແລະກະປະຕິບັດຢ່າງເຂັ້ມງວດເນາະ. ໃນໄລຍະຜ່ານມາພວກເຮົາກໍໄດ້ເອົາໃຈໃສ່ປະຕິບັດຫຼາຍບັນຫາເນາະ. ຢູ່ໃນນີ້ມັນກໍມີແລ້ວ ຢູ່ໃນກົດໝາຍປະກັນສັງຄົມ ແຕ່ວ່ານະໂຍບາຍອື່ນໆ ທີ່ມັນຕິດພັນກັບຂະບວນການອອກແຮງງານນີ້ ພວກເຮົາກໍມີຫຼາຍອັນ ນອກຈາກປະກັນສັງຄົມທີ່ຮັບຜິດຊອບ. ໃນນີ້ພວກເຮົາມີລະບຽບພາຍໃນເນາະ ໂດຍສະເພາະກໍເປັນລະບຽບແຮງງານ, ການຄຸ້ມຄອງແຮງງານ ແລະກະນະໂຍບາຍກ່ຽວກັບການປະຕິບັດນະໂຍບາຍຕ່າງໆ ເຊັ່ນ ເວລາໄປນອນໂຮງໝໍ ຫຼືວ່າເຈັບເປັນ ນອກຈາກປະກັນສັງຄົມເພິ່ນໄດ້ຈ່າຍ ທີ່ວ່າກໍແນ່ນອນແຫຼະເນາະ ມັນກໍມີການຈຳກັດ. ແຕ່ວ່ານະໂຍບາຍຂອງພວກເຮົານີ້ໝາຍວ່າ ນອກຈາກປະກັນສັງຄົມຈ່າຍແລ້ວ ພວກເຮົາຈະຈ່າຍ 100% ໃຫ້ອີກ ໝາຍວ່າສິ່ງທີ່ເພິ່ນບໍ່ຮັບຜິດຊອບເນາະ ໝາຍວ່ານອກຈາກປະກັນສັງຄົມເພິ່ນບໍ່ຈ່າຍ ພວກເຮົາຈະຈ່າຍເນາະ. ອັນນີ້ອັນໜຶ່ງ. ຕໍ່ມາໃນນີ້ເນາະ ນະໂຍບາຍການໄປຢ້ຽມຢາມຖາມຂ່າວ ເວລາເຈັບເປັນເອັນອຸ່ນ ອັນນີ້ແມ່ນພວກເຮົາກໍໄດ້ມີນະໂຍບາຍໄປຖາມຫາຢ້ຽມຢາມ ແລ້ວກະມີຂອງຕ້ອນຂອງຝາກ ແລ້ວກໍໄປຢ້ຽມຢາມຖາມຂ່າວໃຫ້ກຳລັງໃຈ. ອັນນີ້ແມ່ນນະໂຍບາຍຂອງພວກເຮົາເປັນຫຼັກ. ເວົ້າລວມຢູ່ໃນລະບຽບຂອງເຮົາກໍມີຫຼາຍອັນທີ່ວ່າມັນຕິດພັນກັບນະໂຍບາຍເນາະ ຄືວ່າການເສຍຊີວິດ, ເຈັບເປັນ ຫຼືວ່າເສຍຊີວິດຂອງຄົນໃນຄອບຄົວເນາະ ພວກເຮົາກໍໄດ້ມີນະໂຍບາຍ ເຊິ່ງມີປຶ້ມລະບຽບການພວກເຮົາໄດ້ກຳນົດເນາະ ເປັນລາຍລັກອັກສອນ. ເລື່ອງການປະຕິບັດເງິນເດືອນຕ່າງໆເນາະ ພວກເຮົາເວົ້າລວມແລ້ວນະ ໂຮງພິມພວກເຮົານີ້ໄດ້ມີສັນຍາລວມໝູ່ ກະເຮົາກະເຊັນຫວ່າງເດືອນກ່ອນນີ້ເນາະ ລ່າສຸດ ສັນຍາລ່າສຸດ ກໍຖືວ່າໂດຍປະຕິບັດຕາມກົດລະບຽບຂອງແຮງງານນັ້ນ ພວກເຮົາຕ້ອງມີສັນຍາລວມໝູ່ ເຊິ່ງໃນນັ້ນສັນຍາລວມໝູ່ມັນກໍໄດ້ກຳນົດຈະແຈ້ງເນາະ ການສະຫວັດດີການ ການເງິນເດືອນຕ່າງໆ ກໍແມ່ນຕາມຄວາມສາມາດ ຕາມຜະລິດຕະພັນ ຕາມວິຊາສະເພາະທີ່ໄດ້ເຊັນກັນກັບລະຫວ່າງຜູ້ອອກແຮງງານ ກໍຄືກຳມະກອນພາຍໃນໂຮງພິມເນາະ ແລະກະຜູ້ໃຊ້ແຮງງານ ກໍຄືຄະນະພັກ ຄະນະອຳນວຍການຂອງພວກເຮົາ. ນອກຈາກເງິນເດືອນແລ້ວເນາະ ພວກເຮົາກໍເງິນເດືອນກໍຖືວ່າອີງໃສ່ກຳລັງແຮງງານຫັ້ນເນາະ. ເຈົ້າ. ນອກຈາກເງິນເດືອນແລ້ວ ພວກເຮົາກໍໜຶ່ງມານີ້ແມ່ນເງິນເຂົ້າທ່ຽງ, ສອງແມ່ນເງິນນ້ຳມັນ, ອັນສາມ ແລ້ວກໍແມ່ນເງິນໃນວັນສຳຄັນຕ່າງໆ ພວກເຮົາກໍໄດ້ມີການນະໂຍບາຍ. ແຕ່ທີ່ສຳຄັນແລ້ວແມ່ນພວກເຮົາຈະມີແຜນເນາະ ຫຼືວ່າຢູ່ໃນອັນແຜນການຂອງພວກເຮົາຈະໄດ້ນຳພາພະນັກງານໄປທ່ອງທ່ຽວພາຍໃນ ຫຼືວ່າຕ່າງປະເທດປີລະຄັ້ງເນາະ. ອັນນີ້ແມ່ນພວກເຮົາມີແຜນ ຄືຍົກຕົວຢ່າງປີນີ້ພວກເຮົາກໍມີແຜນແລ້ວ ເຈົ້າ ກໍຄືວ່າຊິໄປຕ່າງປະເທດເນາະ. ອັນນີ້ແມ່ນນະໂຍບາຍທີ່ພວກເຮົາໃຫ້ ນອກຈາກເງິນນຳຄຳເດືອນຕ່າງໆເນາະ. ເງິນສະເພາະເງິນນອກໂມງນີ້ ກໍພວກເຮົາກໍໄດ້ປະຕິບັດຕາມກົດໝາຍແຮງງານເນາະ ກໍຄືຖ້າເວລານອກໂມງການລະແມ່ນມື້ທຳມະດາກໍຄືໄດ້ກົດໝາຍກໍກຳນົດໄວ້ກໍຄູນ 1.5 ເນາະ, ຖ້າວ່າເປັນກາງຄືນກໍເປັນຄູນ 2 ແລະ ຄູນ 2.5 ຕາມທີ່ກຳນົດໄວ້ໃນກົດໝາຍແຮງງານຢ່າງຈະແຈ້ງ. ໂດຍກະປັດຈຸບັນນີ້ກໍແມ່ນເວົ້າເລື່ອງການນຳໃຊ້ເທັກໂນໂລຊີໃນການພິມ ກໍຖືວ່າມີການພັດທະນາໄປຫຼາຍເນາະ. ດຽວນີ້ກໍແມ່ນເວົ້າເລື່ອງ ກໍສ່ວນຫຼາຍກໍແມ່ນດິຈິຕອນຈົນໝົດເນາະ. ແຕ່ໂດຍອີງໃສ່ພື້ນຖານຂອງກຳລັງແຮງງານທີ່ພວກເຮົາມີຢູ່ໃນປັດຈຸບັນ ໂດຍສະເພາະລະແມ່ນ ແຮງງານໃໝ່ໆທີ່ເຂົ້າມານີ້ກະແມ່ນ ກະຂາດຫັ້ນແຫຼະເນາະ ຂາດດ້ານສີມື. ຍ້ອນຫຍັງ? ເພາະວ່າຢູ່ປະເທດເຮົາ ພວກເຮົານີ້ບໍ່ມີໂຮງຮຽນການພິມ ອັນໜຶ່ງ. ອັນສອງມາແລ້ວກະເວົ້າເລື່ອງເຄື່ອງຈັກທີ່ເຮົານຳເຂົ້າມານີ້ກະແມ່ນເປັນເຄື່ອງທັນສະໄໝເນາະ ບຸກຄົນທີ່ມີຄວາມຊຳນານ ກະພັດວ່າຂາດດ້ານຄວາມຮູ້ ຄວາມດ້ານໄອທີເປັນສ່ວນຫຼາຍ. ບາດນີ້ຜູ້ມາໃໝ່ທີ່ມີຄວາມຮູ້ດ້ານໄອທີ ພັດວ່າຂາດທັກສະໃນດ້ານວິຊາສະເພາະການພິມ ສົມມຸດວ່າຊີ້ນະ ກະແນ່ນອນແຫຼະເນາະ ກະມີຂໍ້ຫຍຸ້ງຍາກ. ຂໍ້ສະດວກກະມີ ມີບ່ອນວ່າກະພວກເຮົາກະມີແຮງງານໜຸ່ມນ້ອຍເນາະ ທີ່ມີຄວາມສາມາດສະໝັກເຂົ້າມາ ແລະ ພວກເຮົາກະໄດ້ເອົາພະນັກງານທີ່ມີປະສົບການຢູ່ນີ້ ໄດ້ສິດໄດ້ສອນກັນ ແຕ່ວ່າຊິໃຫ້ມັນຖືກລະບົບມັນແທ້ໆ ກະຍັງບໍ່ທັນຖືກເທື່ອ. ໃນທີ່ຈິງແລ້ວເນາະ ຄືທາງພວກເຮົາໄລຍະຜ່ານມານີ້ ພວກເຮົາກະມີການພົວພັນກັບອັນນ່າ ກະຊວງແຮງງານ ມັນມີໂຄງການເນາະ ຝຶກອົບຮົມ ຝຶກອົບຮົມສຳລັບບຸກຄົນເນາະ ສຳລັບອັນນ່າ ພະນັກງານກຳມະກອນບໍ່ມີສີມືເນາະ. ໃນແມ່ນທາງລັດຖະບານພວກເຮົາເພິ່ນກະໄດ້ເອົາໃຈໃສ່ແທ້ ເພາະພວກເຮົາກະມີການພົວພັນກັບເພິ່ນ ກະມີໂຄງການຕ່າງໆເຂົ້າມາເນາະ. ແຕ່ໃນນີ້ພວກເຮົາກະໄດ້ປະກອບ ຍັງເປັນການຈຸດເລີ່ມຕົ້ນສ່ວນຫຼາຍ ເພາະວ່າຍັງເພິ່ນຕ້ອງໄດ້ເຮັດຫຼັກສູດຫຍັງຕ່າງໆ. ພວກເຮົາກະອາໄສວ່າເອົາວິຊາທີ່ໃກ້ຄຽງເຂົ້າໄປຝຶກອົບຮົມນຳເພິ່ນ ແຕ່ວ່າຊິໃຫ້ມີເປັນແບບຄືການພິມນີ້ໂດຍຕົງບໍ່ມີ. ແນ່ນອນແຫຼະເນາະ ໃນການອັນນີ້ກະລັດຖະບານພວກເຮົາເພິ່ນກະບໍ່ເຄີຍໄດ້ ກະມີນະໂຍບາຍຫຼາຍ ໂດຍສະເພາະກະຄືກະຊວງສຶກສາເພິ່ນກະມີການປັບປຸງແຕ່ລະໄລຍະແຫຼະ ແຕ່ວ່າຊິໃຫ້ມັນສົມຄູ່ກັບການພັດທະນາປັດຈຸບັນນີ້ກະຍັງຢູ່. ຂ້າພະເຈົ້າກະຢາກຮຽກຮ້ອງເນາະ ມາຍັງ ໂດຍສະເພາະພະນັກງານກຳມະກອນ ຫຼືວ່າກຳມະກອນຜູ້ອອກແຮງງານແຫຼະເນາະ. ປັດຈຸບັນນີ້ກະມີຫຼາຍປັດໄຈເນາະ ທີ່ເຮັດໃຫ້ແຮງງານພວກເຮົາອອກໄປເຮັດວຽກຢູ່ຕ່າງປະເທດກະຈຳນວນໜຶ່ງ ແຕ່ວ່າໃນຕົວຈິງແລ້ວເນາະ ຢູ່ບ້ານເຮົານີ້ກະມີເນາະ ມີຄວາມຕ້ອງການແຮງງານ ກະມີຫຼາຍພາກສ່ວນ ກະຄືບໍ່ວ່າພາກສ່ວນໃດເນາະ ຄືໂຮງພິມພວກເຮົາກະຈຳນວນໜຶ່ງກະມີຄວາມຕ້ອງການຫຼາຍ ແຕ່ວ່າສຳຄັນທີ່ສຸດແມ່ນບັນດາພະນັກງານ ຫຼືວ່າກຳມະກອນ ທີ່ວ່າມີຄວາມຮັກມັກໃນອາຊີບນະ ກະສາມາດປະກອບອາຊີບ ທີ່ສຳຄັນທີ່ສຸດກະແມ່ນຕ້ອງໄດ້ພັດທະນາຕົນເອງ ວ່າຊັ້ນໄປ ໃຫ້ຕາມຍຸກຕາມສະໄໝຂອງມັນນີ້ແຫຼະເນາະ. ກະເພື່ອຫຍັງ? ເພື່ອພັດທະນາສີມືການງານ ໃຫ້ມັນເປັນລັກສະນະມືອາຊີບ ບໍ່ວ່າແຕ່ວຽກງານວິຊາສະເພາະ ນອກຈາກນັ້ນກະມີການປະຕິບັດ ເຂົາເອີ້ນວ່າຮັກໃນອາຊີບ ແລ້ວກະເປັນກຳມະກອນມືອາຊີບ ວ່າຊັ້ນຊະເນາະ. ທຸ່ມເທທຸກຢ່າງໃຫ້ໂຮງຈັກໂຮງງານ ຫຼືວ່າບ່ອນທີ່ເຮົາເຮັດວຽກຫັ້ນແຫຼະ. ຖ້າວ່າຄົນເຮົາຫາກມີຄວາມຮັກມັກໃນອາຊີບແລ້ວ ມັນຫາກມີການພັດທະນາ ແລ້ວກະຈະເລີນໄປ.